ນ້ອງ ມື້ນີ້ກະໄດ້ຂອງຝາກຈາກຊຽງຂວາງພີ່ນ້ອງ ຝາກເນາະ ບາດນີ້ ເບິ່ງອ່ານເບິ່ງກ່ອນ ຈາກນ້ອງນົງຈຽງ ພີ່ນ້ອງກໍຂອບໃຈເພິ່ນເນາະ ຢາກໃຫ້ທ່ານໄກສ່ຳໃດກໍຝາກມາວ່າຊັ້ນນະ ອຽງອ້ອງໄວ້ເນາະ ຊື່ກະອຽງອ້ອງ ແລ້ວກະຊື້ໝາກສະເໜແອວ ຫໍແຫ້ວ ໝາກແຫ້ວວ່າຊັ້ນນະ ມາດູກັນຄຸນເອີຍ ມາເບິ່ງເດີ ຂອງຝາກຈາກຊຽງຂວາງນີ້ ມາ ມາ ຄົນໃຈ ມາເບິ່ງ ມາເບິ່ງ ເປັນຈັ່ງໃດນີ້ ມາດູ ອັນນີ້ມີດນີ້ ປາດມັນ ອຸ້ຍ ເບິ່ງ ອັນຍັງເຮັດເອງ ມີດເຮົາທຳມາ ດຽວມາລຸ້ນກັນ ມາລຸ້ນກັນວ່າມັນຊິເປັນແບບໃດເນາະ ໂອ້ຍ ເອົາ ຫຍັບມານີ້ ຕູ້ເນາະຄຸນ ໂອ້ຍ ຄົນນີ້ອຸ້ມບໍ່ໄດ້ ຄົນໂຕນ້ອຍໆໜຶ່ງ ເອົານຳກາງ ເອົານີ້ ກົ້ມມານີ້ ເບິ່ງມີດນີ້ ນີ້ອຸປະກອນນະຄັບ ທຳໄປເລີຍ ວ້າວ ບໍ່ເຄີຍກິນເດ້ໝາກແບບນີ້ນະ ວ້າວ ທຸກຄົນ ຄືເປັນອັນນີ້ ອູ້ ນີ້ ຫົວຫຍັງ ຈັກ ຫົວແຫ້ວ ເຮົາກໍບໍ່ເຄີຍເນາະ ບ້ານເຮົາບໍ່ເຄີຍມີ ກະໂຕະຫອຍອັນນີ້ນະເນາະ ຄືກາບັກຫອຍແທ້ເຮີ້ຍ ນີ້ທຸກຄົນ ໝາກອີ່ຫຍັງລະ ເຂົາປູກນຳຂີ້ດິນເລີຍນີ້ ໄປຂຸດເອົາໄດ້ຫວາ ຄືຊິຂຸດຍາກກວ່າໂທເນາະນີ້ເນາະ ເບິ່ງ ບ້ານເຮົາບໍ່ມີເນາະເອື້ອຍເນາະ ເອົາໄປປູກແມ່ເອື້ອຍນັ້ນເນາະ ເອົາ ມັນກໍນັ້ນແຫຼະ ໄປຜັກເຂົາອອກ ໂອ້ຍ ບໍ່ເຄີຍປູກ ອອກຫຼາຍເນາະ ຄວັນຄົງຜັກຕົ້ນເນາະ ທຸກຄົນ ດຽວແທນຄຸນຊີມກ່ອນໝູ່ ໃຫ້ຄຸນກັນຕຸ້ຍກັບແທນຄຸນຕຸ້ຍກ່ອນໝູ່ເດີ ອຸ້ຍ ບໍ່ແມ່ນເດ້ເຮີ້ຍ ເພິ່ນລົງໄປເອົາ ຄືຢູ່ໃນໜອງນ້ຳບໍ ມາ ມາ ປາດນີ້ ມັນຊ້ານີ້ ເປີດໃຫ້ FC ເບິ່ງນີ້ ມຶງກວ່າເຮີ້ຍ ປາດກ່ອນ ປາດກ່ອນ ປາດ ໃຫ້ເພິ່ນ ໃຫ້ສາວອຽງປາດກ່ອນ ແລ້ວອີນາງຈັ່ງປາດ ຊິເຮັດໃຫ້ FC ເບິ່ງນີ້ ອຸປະກອນທຸກຄົນ ວ່າຈະເບິ່ງວ່າທາງໃນມັນເປັນແນວໃດຫັ້ນນະທຸກຄົນ ກິນດິບວ່າຊັ້ນ ຫຼືວ່າບາງຄົນເອົາໄປຕົ້ມກິນວ່າເອື້ອຍ ຄືມັນຢູ່ໃນຂີ້ຕົມເລີຍ ແມ່ນ ບໍ່ແມ່ນຄືຫົວເຜືອກນີ້ຫວາ ເປັນດິນດາ ນີ້ເດ້ທຸກຄົນ ໃຈມັນ ຕ້ອງເອົາໄປລ້າງກ່ອນ ຄືມັນດຳປີໆ ໂອ້ຍ ກາບມັນນີ້ ກາບບໍ ມັນຈັ່ງແນວນີ້ ຄຸນໄປຫາເອົາມີດອີກ ອ້າວ ຄຸນເອົາຊີມ ກິນກໍຄຸນ ຕາຍ ມຶງຕາຍກ່ອນ ມັນເປັນແນວໃດ ບອກລົດຊາດເປັນຍັງໄງ ອະລ່ອຍໄໝ? ເປັນແນວໃດ? ແຊບຫວານ ແຊບຫວານຫວາ ກອບເນາະ ແຊບຫວານ ກອບ ເບິ່ງ ເບິ່ງ ນ້ອງອຽງຊີມເບິ່ງກ່ອນ ຂອງຝາກຈາກອັນ ໄກເດ້ພີ່ນ້ອງ ຊຽງຂວາງພຸ້ນເດີ ນີ້ເດີ ຫວານເນາະ ຄືມັນເຜົາບໍ່ເອື້ອຍ ບໍ່ຂວັນບໍ່ຄືອ້ອຍຫວາ ຢ່າຄືອ້ອຍເອ ເຂົາແບບອັນຄືມັນເຜົາຫວາ ເຮົາບັດຢ່າຄືແບບມັນ ໝາກພ້າວອ່ອນຈັ່ງຊັ້ນນະ ເນາະ ພີ່ນ້ອງ ຂອງຝາກຈາກຊຽງຂວາງ ຂອບໃຈຫຼາຍໆເດີ ຢູ່ໄກມາຫາໄກກໍຝາກມາໃຫ້ກິນເນາະ ນ້ອງອ້ອງ ນ້ອງຈຽງ ຂອບໃຈຫຼາຍໆ ຢູ່ຕັ້ງຊຽງຂວາງພຸ້ນ ຢູ່ໄກແຮງ ກວ່າຊິມາຮອດພີ້ 3-4 ມື້ພຸ້ນເດ້ນີ້ນະ ໂອ້ຍ ຈົນຢາກເນົ່າລະ ພີ້ ມາຊີມຫົວແຫ້ວພີ້ ມຶງໄປຕາຍພຽງ ແຊບແຮງ ຕົກຜັກ ຕົກຜັກ ຕົກນ້ຳຜັກ ໄປຫຼາຍ ໄດ້ກິນແດ່ເດີ ບໍ່ເຄີຍກິນກໍໄດ້ກິນແລ້ວ ໝາກຫົວແຫ້ວເນາະ ໝາກຫົວແຫ້ວ ບໍ່ແມ່ນຫົວເຜືອກເດີພີ່ນ້ອງ ຫົວແຫ້ວເດີ ເປັນນີ້ເດີ ຄືມັນເນາະ ຫົວແຫ້ວ ສະແນວຫະ ຫົວຫ່ານ ຢາກຫອມຄືອ້ອຍເອງວະ ຢາກອ້ອຍ ນ້ຳກໍ ຫຼາຍເນາະ ແບບຄືອ້ອຍນີ້ນະ ຊິຫວານກໍບໍ່ຫວານ ແບບຄືອ້ອຍ ເຮົາຫວານ ເຮົາຫວານ ແຊບບໍ່? ຄ້າຍໆມັນເຜົາຫັ້ນລະ ຄືມັນເຜົາວ່າຊັ້ນ ເອົ້າ ພີ່ນ້ອງ ເອົາມາໃຫ້ FC ໄດ້ເບິ່ງສ່ຳນີ້ເນາະ ຂອບບຸນຂອບຄຸນຫຼາຍໆທີ່ມາເບິ່ງການຮັບຊົມ ຢູ່ໝ່ອງໃດໃຈໃດກໍມິ້ນມາແດ່ ຜູ້ໃດແດ່ເຄີຍກິນ ນ້ອງອຽງກໍຄັ້ງແລກເນາະ ຄັນອັນ ຈາກສາວຈຽງ ແລ້ວກະສາວອ່ອງເນາະ ຢູ່ທາງຊຽງຂວາງ ເພິ່ນຝາກມາໃຫ້ກິນ ບ້ານເພິ່ນມີ ແຕ່ບ້ານເຮົາບໍ່ມີຫັ້ນນະ ເພິ່ນກໍເລີຍສົ່ງມາ ບໍ່ລະເນາະ ໄປຄວັດນີ້ເນາະ ກັບທີມງານ ກັບແມ່ຈຸລາວຫັ້ນແຫຼະ ຄືບໍ່ຖ່າຍມາໃຫ້ເບິ່ງແດ່ວ່າເອົາແນວໃດນີ້ນະ ຈັກ ດຽວເບິ່ງຊິຕິດຕາມຄລິບນ້ອງອ່ອງພຸ້ນແຫຼະເນາະ ອາດຈະມີຢູ່ນະ ແຕ່ຍັງບໍ່ທັນໄດ້ຕັດລົງແລ້ວເນາະ ກໍຂອບຄຸນຫຼາຍໆເດີ ຂອງຝາກຂອງຕ້ອນ ຂໍໃຫ້ລວຍໆເຮັງໆເດີ ໂຊກໝານເດີ ປີໃໝ່ນີ້ເນາະ ຂໍໃຫ້ລ່ຳໆລວຍໆ ລ່ຳລວຍເງິນທອງເນາະ ແລະໜ້າທີ່ການງານກໍຂໍໃຫ້ຈະເລີນຈະເລີນເນາະ ມີແຕ່ເຈົ້ານາຍຮັກເຈົ້ານາຍແພງ ຂໍໃຫ້ປະສົບຜົນສຳເລັດເນາະ ຂອບຄຸນຫຼາຍໆເດີ ກິນຢ່າງດຽວ ບໍ່ສົນໂລກເລີຍນະ.